ຂໍໂອກາດຄະນະສົງ ພະເຖລານຸເຖລະ ຂໍຈະເລີນພອນຄະນະເຈົ້າພາບ ຕະຫຼອດເຖິງຍາດໂຍມສາທຸຊົນທຸກຄົນທຸກທ່ານທີ່ໄດ້ມາຮ່ວມກັນທຳບຸນຕັກບາດ ຖວາຍທອດອົງຜ້າກະຖິນໃນມື້ນີ້ທຸກທ່ານທຸກຄົນ. ກະກ່ອນຊິຮັບພອນ ຢາດນ້ຳເປັນພາສາບາລີ ອາດຕະມາພາບໄດ້ຮັບສັນທານຸມັດຈາກຄະນະສົງ ໃຫ້ເປັນອົງກ່າວສຳໂມທະນີຍະຄາຖາໃນພາກເຊົ້າ. ກະດັ່ງທີ່ເຮົາທັງຫຼາຍໄດ້ຕັ້ງຈິດຕັ້ງໃຈ ມື້ນີ້ເປັນມື້ສຳຄັນ ເປັນມື້ພິເສດ ເຮົາທັງຫຼາຍໄດ້ຕຽມຈິດຕຽມໃຈ ຕະຫຼອດເຖິງໄດ້ຕຽມວັດຖຸຂອງທານ ຕະຫຼອດເຖິງບໍລິວານ ຜ້າກະຖິນ ກະຫຼາຍມື້ ມາຮອດມື້ນີ້ຖືວ່າເປັນມື້ສຳຄັນ ທີ່ເຮົາທັງຫຼາຍໄດ້ມາເຕົ້າມາໂຮມ ໄດ້ມາສະແດງອອກເຖິງຄວາມສາມັກຄີ ເພາະວ່າໂດຍສະເພາະງານທອດຖວາຍຜ້າກະຖິນ ກະເປັນງານສາມັກຄີຢູ່ແລ້ວ ເປັນງານທີ່ຈະລວມກັນ. ຄັນເປັນບຸນອື່ນ ບຸນຖວາຍທານຢ່າງອື່ນ ບາງທີເຈົ້າພາບເຮັດ ແຕ່ຍາດໂຍມກໍບໍ່ໄດ້ຊ່ອຍປານໃດ. ແຕ່ວ່າບຸນກະຖິນນີ້ ບໍ່ວ່າເຈົ້າພາບຜູ້ໃດເຮັດ ຊິລື່ນ ຮູ້ຈັກມັກຄຸ້ນ ຫຼື ບໍ່ຮູ້ຈັກມັກຄຸ້ນ ພຽງແຕ່ໄດ້ຍິນຂ່າວ ເຮົາທັງຫຼາຍກະຮ່ວມຈິດຮ່ວມໃຈກັນ. ເພາະຫຍັງ? ເພາະວ່າບຸນກະຖິນເປັນບຸນເດືອນສຸດທ້າຍ. ຄັນວ່າຕາມຮີດ 12 ແຕ່ລະເດືອນ ແຕ່ລະເດືອນກໍຊິມີບຸນແບບນີ້ແຫຼະ ມີບຸນ. ແຕ່ວ່າບຸນກະຖິນນີ້ເປັນເດືອນສຸດທ້າຍຂອງປີ. ເພາະສະນັ້ນ ເດືອນສຸດທ້າຍຂອງປີເປັນການລວມບຸນ ເປັນການລວມບຸນ. ບູຮານເພິ່ນຈັ່ງວ່າ ຜູ້ໃດໄດ້ເຮັດບຸນ ໄດ້ທຳບຸນກະຖິນນີ້ ຈຶ່ງເປັນບຸນໃຫຍ່ ເປັນບຸນທີ່ສຳຄັນ. ບູຮານເພິ່ນເວົ້າເດ້ ເພາະວ່າບຸນ 11 ເດືອນນີ້ 12 ເດືອນ ມາລວມກັນຢູ່ນີ້ໝົດ ເປັນການສະຫຼຸບບຸນ ເປັນການສະຫຼຸບບຸນ. ເພາະສະນັ້ນ ບຸນກະຖິນຈຶ່ງໄດ້ບຸນຫຼາຍ ຈຶ່ງໄດ້ອານິສົງຫຼາຍ. ແລະ ຜູ້ໃດຮັກສາຊີວິດຢູ່ລອດປອດໄພ ຈົນໄດ້ມາເຮັດບຸນກະຖິນນີ້ ໂອ້ ເພິ່ນວ່າບຸນຫຼາຍ. ເພາະສະນັ້ນ ຍາດໂຍມເຮົາທັງຫຼາຍໄດ້ຍິນຂ່າວ ໄດ້ຍິນຂ່າວ ຕະຫຼອດເຖິງຮູ້ຈັກວ່າວັດນັ້ນ ຜູ້ນັ້ນທອດກະຖິນ ຖວາຍກະຖິນ ມີກະຖິນຢູ່ວັດນັ້ນວັດນັ້ນ ເຮົາທັງຫຼາຍຈຶ່ງໃຫ້ຄວາມສຳຄັນນີ້ເດ້ ໃຫ້ຄວາມສຳຄັນ. ບຸນນີ້ຈຶ່ງຈຳເປັນແກ່ເຮົາທັງຫຼາຍ ເປັນການລວມບຸນ ເພິ່ນບອກວ່າ ເປັນການລວມບຸນ ມາລວມກັນຢູ່ນີ້ແຫຼະ ເຮັດບຸນສະຫຼຸບບຸນ. ເຮົາທັງຫຼາຍຈຶ່ງມີຫຍັງກະເອົາມາເຕົ້າ ເອົາມາໂຮມ ເອົາມາເພາະ ເອົາມາໂມ ເອົາມາປະກອບສ່ວນ. ເຮົາທັງຫຼາຍນີ້ບໍ່ໄດ້ຄັດຄ້ານ ເຫັນດີໝົດ ຜູ້ໃດເຮັດ ມີສາດ ມີໝອນ ມີຕົ້ນ ມີກັນ ກະເອົາມາລວມກັນ. ບຸນກະຖິນຈຶ່ງເປັນບຸນສຳຄັນ ບູຮານເພິ່ນໃຫ້ຄວາມສຳຄັນເດ້. ຜູ້ໃດຊິເຮັດບຸນກະຖິນໄດ້ນີ້ ໂອ້ຍ ເພິ່ນວ່າເປັນຄົນມີບຸນ ເພິ່ນບອກວ່າ ຄົນບຸນຫຼາຍເດ້ຈຶ່ງເຮັດໄດ້ເດ້. ຖ້າຄົນບຸນໜ້ອຍ ຄົນບໍ່ມີບຸນ ເຮັດບໍ່ໄດ້ ເຮັດບໍ່ໄດ້ຫຼາຍ. ມີບຸນມີສັດທາ ເຮົາທັງຫຼາຍຈຶ່ງນຳຜ້າ ນຳຜ້າມາຖວາຍແກ່ພະເຈົ້າພະສົງຜູ້ຢູ່ຈຳພັນສາຖ້ວນໄຕມາສໃນອາວາດນັ້ນໆ. ໂດຍສະເພາະໃນຊ່ວງເຂົ້າພັນສາ ເປັນຊ່ວງທີ່ພະເຈົ້າພະສົງຈະໄດ້ຢຸດ ຢຸດຈາລິກໄປປະກາດພະສາສະໜາ. ຫຼັງຈາກອອກພັນສາແລ້ວ ພະເຈົ້າພະສົງບາງອົງ ບາງອົງບາງຕົນກໍຊິໄດ້ເດີນທາງຈາລິກໄປປະກາດພະສາສະໜາ, ຈາລິກໄປຍັງບ່ອນອື່ນໆ ສະຖານທີ່ອື່ນໆ. ເພາະສະນັ້ນ ກ່ອນຊິຈາກໄປນີ້ ພຸດທະເຈົ້າຈຶ່ງບອກວ່າ ພຸດທະເຈົ້າຈຶ່ງຢາກມອບ ມອບຫຍັງ? ມອບຜ້າໃຫ້ເປັນຂອງຂວັນ, ມອບຜ້າ ຜ້າຫຍັງ? ຜ້າຈີວອນນີ້ແຫຼະ ໃຫ້ເປັນຂອງຂວັນ ກ່ອນຊິຈາກວັດຈາກວາ ກ່ອນຊິຈາກສະຖານທີ່ໄປ. ເພາະວ່າການຢູ່ຮ່ວມກັນນີ້ ການຢູ່ຮ່ວມກັນນີ້ ຄັນກ່ອນຈາກ ຄັນບໍ່ມີຂອງຝາກຂອງຕ້ອນ ມັນກໍຄືວ່າບໍ່ສະແດງຄວາມມີນ້ຳໃຈຕໍ່ກັນ. ເພາະສະນັ້ນ ກ່ອນຊິຈາກກັນນີ້ ພຸດທະເຈົ້າເລີຍໃຫ້ມອບຜ້ານີ້ໃຫ້ເປັນຂອງຂວັນ ທີ່ຈະໄປຈາລິກໄປປະກາດພະສາສະໜາ. ເພາະສະນັ້ນແລ້ວ ຜູ້ໃດກໍແລ້ວແຕ່ທີ່ໄດ້ເປັນເຈົ້າພາບເຮັດບຸນກະຖິນນີ້ ມັນເປັນ ພຸດທະເຈົ້າເປັນຜູ້ມອບໃຫ້ດ້ວຍ ພຸດທະເຈົ້າເປັນຜູ້ຕັດ ບໍ່ຄືບຸນຢ່າງອື່ນ. ບຸນຢ່າງອື່ນນີ້ ມີຄົນມາກາບທູນພຸດທະເຈົ້າ ມີຜູ້ມາກາບທູນວ່າໃຫ້ເຮັດບຸນນັ້ນເຮັດບຸນນີ້ ຄັນມັນດີພຸດທະເຈົ້າກໍໃຫ້ເຮັດ. ຜູ້ໃດໄດ້ເປັນເຈົ້າພາບບຸນກະຖິນ ສະເໝືອນເປັນໂຕແທນຂອງພຸດທະເຈົ້າ ທີ່ຈະມອບຜ້າ ຜ້າທີ່ມອບ ຜ້າສາກາຍະ ຜ້າສາກະວະພັດ ຜ້າສາກະວະພັດນີ້ເປັນທຸງໄຊຂອງພະອະລະຫັນ ເປັນທຸງໄຊເດ້ ຜູ້ໃດໄດ້ນຸ່ງ ຜູ້ໃດໄດ້ຖື ຜູ້ໃດໄດ້ໃສ່ຜ້າກາສະວະພັດ ຜ້າເຫຼືອງໆ ທີ່ພະເຈົ້າພະສົງໃສ່ ເປັນທຸງໄຊຂອງພະອະລະຫັນ. ເພາະສະນັ້ນແລ້ວ ຜ້ານີ້ຈຶ່ງມີຄວາມສຳຄັນຫຼາຍ ຈຶ່ງມີຄວາມສຳຄັນ. ໜຶ່ງ ເຮັດໃຫ້ພະເຈົ້າພະສົງຜູ້ໄດ້ຜ້າກະຖິນນີ້ມີກຳລັງໃຈ. ບູຮານເພິ່ນຖືແນວນີ້ເດ້ ເພິ່ນຖືວ່າຜູ້ໃດກໍແລ້ວແຕ່ ຄັນໄດ້ຮັບຜ້າກະຖິນແລ້ວ ຜູ້ນັ້ນນີ້ຊິບວດ ບວດຈົນຕາຍຄາຜ້າເຫຼືອງ. ອານິສົງມັນນັ້ນເດ້ ເພາະວ່າເປັນທຸງໄຊຂອງພະອະລະຫັນ ພຸດທະເຈົ້າມອບໃຫ້ດ້ວຍພະອົງເອງ. ພຸດທະເຈົ້າຕັດເອງ ບອກເອງ ເວົ້າເອງ. ຄັນຜູ້ໃດໄດ້ຮັບຜ້າກະຖິນນີ້ ຊິໄດ້ກຳລັງໃຈ. ເພາະວ່າການຢູ່ໃນວັດໃນວາໃນພະສາສະໜານີ້ ກໍຕ້ອງການກຳລັງໃຈ. ຄູບາອາຈານຜູ້ສືບທອດຕໍ່ຍອດພຸດທະສາສະໜາ ຮັກສາວັດວາອາຮາມ ປະກາດເຜີຍແຜ່ພະສາສະໜາ. ທີ່ເວົ້າແລ້ວເວົ້າຢ່າງນັ້ນ ບໍ່ແມ່ນບໍ່ທຸກທາງໃຈເດ້ ບາງທີກໍທຸກ ບາງທີກໍທໍ້ ບາງທີກໍຖອຍ ໃນການດຳເນີນຊີວິດຂອງເປັນພະ ເປັນເພດບັນພະຊິດນີ້. ຄັນຊິເວົ້າແລ້ວບໍ່ແມ່ນບໍ່ທຸກ ເພິ່ນກໍທຸກຢູ່ບາງຄັ້ງບາງຄາວ ເພາະວ່າມີເຮືອນມີຊານກໍບໍ່ໄດ້ຢູ່ເຮືອນຢູ່ຊານ ມີພໍ່ມີແມ່ ບໍ່ໄດ້ຢູ່ນຳພໍ່ນຳແມ່ ມາອາໄສຍາດໂຍມນີ້ແຫຼະ ເປັນຜູ້ອຸປະຖຳອຸປະຖາກ. ຄັນຊິເວົ້າແລ້ວເປັນຜູ້ບໍ່ມີເຮືອນບໍ່ມີຊານ ບໍ່ມີພໍ່ມີແມ່ ມາຖືເອົາຄົນອື່ນເປັນພໍ່ເປັນແມ່ ເປັນຍາດຕິພີ່ນ້ອງ. ເພາະສະນັ້ນກຳລັງໃຈມັນກໍຊິບໍ່ມີ ກໍອາໄສເຮົານີ້ແຫຼະເປັນຜູ້ໃຫ້ກຳລັງໃຈ ເປັນຜູ້ສະໜັບສະໜູນ ເປັນຜູ້ໃຫ້ການອຸປະຖຳ ໃຫ້ການອຸປະຖາກ. ພະເຈົ້າເພິ່ນກໍຊິມີກຳລັງໃຈ ເພິ່ນກໍພັດທະນາ ບວດໄດ້ດົນໄດ້ດົນໄປເລື້ອຍໆ ກໍອາໄສເຮົານີ້ແຫຼະ. ນີ້ ອັນນີ້ເປັນທຸງໄຊເດ້ ຜູ້ໃດມອບຜ້າກະຖິນນີ້ ໂອ້ຍ ເພິ່ນຈັ່ງບອກວ່າ ຄັນຄົນບໍ່ມີເຮັດບຸນກະຖິນບໍ່ໄດ້ ບຸນກະຖິນນີ້ຈຶ່ງເຮັດຍາກ ເພິ່ນບອກວ່າ ເປັນບຸນທີ່ເຮັດຍາກ ເປັນບຸນ ເພາະວ່າເປັນບຸນທີ່ສຳຄັນ ເປັນບຸນທີ່ສຳ ນີ້ ໃຜກໍປາດຖະໜາຈະເກີດມາເປັນມະນຸດ ເພາະວ່າໂລກມະນຸດນີ້ເປັນ ເຮັດບຸນນີ້ ຢູ່ເທິງບໍ່ມີບ່ອນເຮັດບຸນໃດ ເຮັດແນວໃດ? ພຽງແຕ່ໄດ້ອະນຸໂມທະນາ ເຫັນຄົນອື່ນເຮັດບຸນ ຄືເຫັນພວກເຮົາເຮັດບຸນນີ້ ເທວະດາຢາກເຕີມບຸນ ຢາກທຳບຸນ ໄດ້ແຕ່ອະນຸໂມທະນາຊື່ໆ. ຄັນວ່າໄດ້ອະນຸໂມທະນານີ້ ບຸນມັນກໍຊິບໍ່ເຕັມຮ້ອຍ. ຄືເຮົາທັງຫຼາຍລົງມືທຳ ໄດ້ເຮັດ ໄດ້ຂົນຂວາຍ ໄດ້ດຸນດັນ ຄືຄະນະເຈົ້າພາບມາແຕ່ພຸ້ນ ມາໄກໆ ມາແຕ່ຕ່າງປະເທດ ດຸນດັນ ນີ້ ມາເບິ່ງດູເຮັດ ບໍ່ແມ່ນວ່າ ນີ້ ມັນກໍໄດ້ບຸນຫຼາຍ ໄດ້ອານິສົງຫຼາຍ ແຕ່ວ່າເທວະດາຢາກເຮັດບຸນນີ້ ໄດ້ແຕ່ອະນຸໂມທະນານຳເຂົາຊື່ໆໃດ ບຸນກໍຊິບໍ່ເຕັມຮ້ອຍ ນີ້ ບຸນກໍບໍ່ເຕັມຮ້ອຍ. ແມ້ກະທັ່ງວ່າເທວະດາຄັນຢາກເຮັດບຸນ ຢາກສັ່ງສົມບຸນນີ້ ຕ້ອງມາເຮັດຢູ່ໂລກມະນຸດນີ້ ເພາະວ່າຢູ່ເທິງສະຫວັນບໍ່ມີບຸນຜ້າປ່າ ບໍ່ມີບຸນກະຖິນ ບໍ່ມີຜູ້ຮັບ ບໍ່ມີເນື້ອນາມບຸນ ບໍ່ມີຜູ້ໃສ່ຜ້າກາສາວະພັດທີ່ເປັນທຸງໄຊແຫ່ງພະອະລະຫັນນີ້ ເພາະສະນັ້ນເທວະດາຢາກເຮັດບຸນ ຈຶ່ງມາເຮັດຢູ່ໂລກມະນຸດໃດ໋. ເຫັນບໍ່ ຄັນວ່າອ່ານເບິ່ງໃນໜັງສື ໃນບົດເທດທີ່ເພິ່ນຂຽນໄວ້ໃນພະໄຕປິດົກ ແມ້ວ່າພະອິນ ພະອິນຄືທ້າວສັກກະ ເວລາຢາກເຮັດບຸນນີ້ ເພາະວ່າເທວະດານີ້ໝົດບຸນໃດ໋ ຄັນວ່າທີ່ນັ່ງທິບພະອາດນີ້ ນັ່ງແລ້ວມັນບໍ່ນຸ້ມ ມັນບໍ່ນວນ ຕະຫຼອດເຖິງເຫື່ອໃນຂີ້ແຮ້ນີ້ ມັນໄຫຼອອກ ສະແດງວ່າເປັນເຫດບອກວ່າເທວະດາຊິໝົດບຸນແລ້ວ. ທ້າວສັກກະຄືກັນ ທ້າວສັກກະນີ້ມີບໍລິວານ ມີນາງສະໜົມ 500 ເທວະດາ ກະນີ້ ມື້ໜຶ່ງຮູ້ວ່າເຈົ້າຂອງຊິໝົດບຸນ ຊິຈຸຕິຈາກເທວະໂລກແລ້ວ ໂອ້ຍ ເກີດຄວາມເດືອດຮ້ອນໃຈ ເຮັດແນວໃດນໍ ຈັ່ງຊິເພີ່ມບຸນເຕີມບຸນໄດ້ ກໍເລີຍວ່າລະນຶກໄດ້ວ່າ ທຸກຄົນຍາກ ແຕ່ວ່າເຄີຍໃສ່ບາດໃຫ້ ຫຼັງຈາກໄປ ໄປຄົນທຸກຄົນຍາກ ໃສ່ບາດພະມະຫາກັດສະປະຫັ້ນ ລົງມາເຮັດແນວໃດມື້ນີ້ ແປງຮ່າງ ລົງມາຊິໃສ່ບາດພະມະຫາກັດສະປະ ປາກົດ ສະຫວັນ ຂໍໄດ້ໂຜດໃຫ້ຂ້ານ້ອຍໄດ້ເຮັດບຸນແດ່ທ່ານວ່າ ນີ້ ຂະໜາດວ່າເກີດເປັນເທວະດາ ເວລາຊິເຮັດບຸນກໍຍັງມາເຮັດຢູ່ໂລກມະນຸດ ບໍ່ມີບຸນກະຖິນເດ້ ຢູ່ຜູ້ໃດ ມີເງິນມີຄຳ ຕົວສວຍງາມ ຮັ່ງມີເປັນດີ ມີເງິນ ເຮັດບໍ່ໄດ້ ເຮັດບຸນບໍ່ໄດ້ ຕ້ອງມາເຮັດຢູ່ໂລກມະນຸດ. ຄືເຮົາທັງຫຼາຍ ຄືຄະນະເຈົ້າພາບ ຕະຫຼອດເຖິງຍາດໂຍມທັງຫຼາຍມື້ນີ້ ໄດ້ເກີດມາເປັນມະນຸດ ໄດ້ມີເງິນມີຄຳ ໄດ້ມີຊັບສົມບັດ ໄດ້ມາປະກອບສ່ວນເຮັດຄວາມດີ ທຳຄວາມດີ ຂາກາຍະ ເປັນຕົ້ນ ຊີວິດ ບາງທີທຸກ ບາງທີກໍທໍ້ ບາງທີກໍລຳບາກ. ຄັນເຮົາບໍ່ສະໜັບສະໜູນ ຄັນເຮົາບໍ່ໃຫ້ກຳລັງໃຈ ພະເຈົ້າພະສົງເພິ່ນກໍຢູ່ບໍ່ໄດ້ ເຮົາກໍຊິບໍ່ໄດ້ ໄດ້ເຮັດບຸນທີ່ຍິ່ງໃຫຍ່ ຕະຫຼອດເຖິງຍາດໂຍມ ເຮັດບຸນໃຫຍ່ ເຮັດບຸນທີ່ຍິ່ງໃຫຍ່ ໄດ້ສະຫຼະຊັບສົມບັດອັນມີຄ່າ ຖືວ່າໄດ້ເຮັດສິ່ງທີ່ຖືກຕ້ອງຕາມພະບໍລົມພຸດທານຸຍາດຂອງພຸດທະເຈົ້າ. ເພາະສະນັ້ນ ອາດຕະມາພາບກໍຂໍຊື່ນຊົມອະນຸໂມທະນາເຈົ້າພາບ ທີ່ເຮົາທັງຫຼາຍໄດ້ຂົນຂວາຍ ໄດ້ເຮັດ ໄດ້ສັ່ງສົມຄຸນງາມຄວາມດີມາ. ຂໍອ້າງອີງອຳນາດຄຸນພະສີລັດຕະນະໄຕ ກຸສົນຄຸນງາມຄວາມດີ ທີ່ເຮົາທັງຫຼາຍໄດ້ເຮັດ ໄດ້ສັ່ງສົມອົບຮົມມາ ຈົ່ງເປັນເດຊະພະລະປັດໄຈ ອຸປະນິໄສ